ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 8 ຂອງໜ່ວຍພັກຮາກຖານຫ້ອງການກະຊວງການເງິນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 29 ທັນວາ 2025 ທີ່ກະຊວງການເງິນ ໂດຍການເຂົ້າຮ່ວມຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ມີສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ສົມຈິດ ຄຳມົງຄຸນ ກຳມະການຄະນະພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການກະຊວງການເງິນ, ມີບັນດາຜູ້ແທນ, ແຂກຖືກເຊີນ, ບັນດາສະຫາຍຕາງໜ້າຄະນະຮັບຜິດຊອບຕິດຕາມກອງປະຊຸມ, ສະຫາຍສະມາຊິກພັກສົມບູນສຳຮອງເຂົ້າຮ່ວມ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ສຸມຈິດສຸມໃຈພ້ອມກັນສ້າງຜົນງານ, ຄຳນັບຮັບຕ້ອນວັນສຳຄັນຂອງຊາດ ແລະ ເປັນໄລຍະທ້າຍສະໄໝຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 8 ແລະ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃຫ້ປາກົດຜົນເປັນຈິງ. ໃນກອງປະຊຸມ, ສະຫາຍ ສົມຈິດ ຄຳມົງຄຸນ ກຳມະການຄະນະພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການກະຊວງ ໄດ້ຂຶ້ນກ່າວເປີດກອງປະຊຸມ ແລະ ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຮາກຖານຫ້ອງການຄັ້ງທີ 7 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຂອງກອງປະຊຸມຜ່ານມາ ແລະ ບັນດາຜູ້ແທນກອງປະຊຸມຈະພ້ອມກັນຮັບຟັງ ແລະ ຮັບຮອງເອົາບົດລາຍງານການເມືອງຂອງໜ່ວຍພັກຮາກຖານຫ້ອງການແຕ່ປີ 2021 ຫາ 2025 ແລະ ທິດທາງແຜນການແຕ່ປີ 2026 ຫາ 2030, ບົດສຳຫຼວດການນຳພາລວມຂອງໜ່ວຍພັກຮາກຖານຫ້ອງການສະໄໝທີ 7 ເພື່ອຢັ້ງຢືນຄືນເຖິງຜົນງານທີ່ໄດ້ນຳພາຊີ້ນຳເຄື່ອນໄຫວວຽກງານ 5 ປີຜ່ານມາ, ອັນເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືແຜນພັດທະນາຂະແໜງການເງິນໃຫ້ທັນສະໄໝ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ. ກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງ, ຜ່ານຮ່າງແຜນພັດທະນາວຽກງານຫ້ອງການ 5 ປີ 2026 ຫາ 2030, ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຮາກຖານຫ້ອງການຄັ້ງທີ 7 ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນ ແລະ ຜູ້ແທນກອງປະຊຸມປະກອບຄຳເຫັນໃສ່ບົດລາຍງານການເມືອງ, ບົດສຳຫຼວດນຳພາ ແລະ ແຜນພັດທະນາວຽກງານຫ້ອງການ ພາຍໃຕ້ບັນຍາກາດແຫ່ງຄວາມສາມັກຄີ, ຄວາມເປັນເອກະພາບ, ຄວາມຮັບຜິດຊອບການເມືອງຂອງບັນດາຜູ້ແທນກອງປະຊຸມໃຫຍ່ ທີ່ໄດ້ສຸມໃສ່ສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າປະກອບຄຳຄິດເຫັນຢ່າງກົງໄປກົງມາ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດທີ່ຟົດຟື້ນ ແລະ ສຳເລັດຕາມຈຸດປະສົງລະດັບຄາດໝາຍ. ພ້ອມນີ້, ກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າຢ່າງກົງໄປກົງມາ ແລະ ໄດ້ຮັບຮອງເອົາຢ່າງເປັນເອກະສັນຕໍ່ບົດລາຍງານການເມືອງ, ບົດສຳຫຼວດການນຳພາລວມ ແລະ ແຜນພັດທະນາຫ້ອງການໄລຍະ 5 ປີ, ພ້ອມທັງກຳນົດທິດທາງແຜນການ ແລະ ຄາດໝາຍສູ້ຊົນການພັດທະນາວຽກງານຫ້ອງການໃນໜຶ່ງສະໄໝຕໍ່ໜ້າ ປີ 2025 ຫາ 2030 ແລະ ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຮາກຖານຫ້ອງການຊຸດໃໝ່ ບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບພັກປະຊາຊົນປະຕິວັດລາວ, ໂດຍມີຜູ້ອອກສະໝັກຮັບເລືອກຕັ້ງຈຳນວນເກົ້າສະຫາຍ, ຍິງສາມສະຫາຍ, ໃນນີ້ເລືອກເອົາຈຳນວນເຈັດສະຫາຍ, ຍິງສາມສະຫາຍ ເພື່ອສືບຕໍ່ນຳພາຊີ້ນຳວຽກງານຫ້ອງການ ໃຫ້ມີການຫັນປ່ຽນໄປໃນທິດທາງຕັ້ງໜ້າ ແລະ ມີຜົນສຳເລັດອັນໃຫຍ່ຫຼວງກວ່າເກົ່າ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກຂອງໜ່ວຍພັກຮາກຖານຫ້ອງການກະຊວງຄັ້ງທີ 8, ເອກະສັນເລືອກເອົາເລຂາ, ຮອງເລຂາ, ປະທານກວດກາໜ່ວຍພັກ, ຮອງປະທານກວດກາໜ່ວຍພັກ ແລະ ກຳມະການໜ່ວຍພັກ ດັ່ງນີ້: ໜຶ່ງ, ສະຫາຍ ສົມຈິດ ຄຳມົງຄຸນ ເປັນເລຂາໜ່ວຍພັກຮາກຖານ. ສອງ, ສະຫາຍ ດວງປະເສີດ ທິພົມມະຈັນ ຮອງເລຂາ ທັງເປັນປະທານກວດກາໜ່ວຍພັກ. ສາມ, ສະຫາຍ ວິໄລພອນ ປຸ້ຍດວງແກ້ວ ຮອງປະທານກວດກາໜ່ວຍພັກຮາກຖານ. ສີ່, ສະຫາຍ ພົງສະຫວັນ ລາດທິຈັກ ກຳມະການໜ່ວຍພັກຮາກຖານ. ຫ້າ, ສະຫາຍ ນາງ ພອນທິບ ພານິພົງ ກຳມະການໜ່ວຍພັກຮາກຖານ. ຫົກ, ສະຫາຍ ນາງ ນວນລະອອງ ທຳມະວົງ ກຳມະການໜ່ວຍພັກຮາກຖານ. ເຈັດ, ສະຫາຍ ນາງ ຈັນສະຫວາດ ຈັນສຸລິຍາ ກຳມະການໜ່ວຍພັກຮາກຖານ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ ໄດ້ໃຫ້ກຽດໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານ, ລັດຖະກອນ ປະຕິບັດໜ້າທີ່ການເມືອງຂອງຕົນ ແລະ ສາມາດຍາດມາໄດ້ຜົນສຳເລັດຫຼາຍດ້ານ ແລະ ສະຫາຍເລຂາຄະນະບໍລິຫານງານພັກກະຊວງ ໄດ້ເນັ້ນໃຫ້ຄະນະພັກຮາກຖານຫ້ອງການຊຸດໃໝ່ ເອົາໃຈໃສ່ບັນຫາສຳຄັນ, ເນື່ອງຈາກວ່າໜ່ວຍພັກຮາກຖານຫ້ອງການມີບົດບາດສຳຄັນເປັນໃຈກາງ, ປະສານງານກັບທຸກພາກສ່ວນ, ກຳໃຫ້ໄດ້ບັນຫາຕ່າງໆໃນທຸກຂົງເຂດ ແລະ ເປັນເສນາທິການຊ່ວຍວຽກໃຫ້ແກ່ຄະນະພັກກະຊວງການເງິນ ໃນການຄຸ້ມຄອງລາຍຮັບ, ລາຍຈ່າຍງົບປະມານຂອງລັດ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດໃຫ້ສະມາຊິກພັກ, ພະນັກງານຫ້ອງການດ້ວຍຫຼາຍຮູບແບບ, ຍົກສູງຄວາມຮັບຜິດຊອບ, ບຸກທະລຸທາງດ້ານຈິນຕະນາການ, ສ້າງການຫັນປ່ຽນໃນວຽກງານໃຫ້ວ່ອງໄວ ແລະ ມີຄຸນນະພາບ, ເດັດດ່ຽວ, ເຂັ້ມງວດ, ໂປ່ງໃສ ແລະ ເປັນມືອາຊີບ, ເພີ່ມທະວີການນຳພາຄະນະໜ່ວຍພັກຮາກຖານຫ້ອງການ, ເພື່ອສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງໃນການຜັນຂະຫຍາຍມະຕິ 4 ກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເຊີດຊູນ້ຳໃຈຮັບຜິດຊອບໃນໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຮັກສາຄວາມສາມັກຄີເປັນເອກະພາບພາຍໃນພັກ, ປະສານສົມທົບກັບພາກສ່ວນກ່ຽວຂ້ອງເພື່ອສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນໜ່ວຍພັກ, ໃນໝູ່ມະຫາຊົນໃຫ້ຫຼຸດລົງເທື່ອລະກ້າວ, ຕີລາຄາປະເມີນຜົນສະມາຊິກພັກ, ພະນັກງານໃຫ້ເລິກເຊິ່ງ, ໂດຍຕິດພັນກັບການເປີດບັ້ນດຳເນີນຊີວິດການເມືອງ, ເປັນການກວດກາ, ຕີລາຄາຄຸນນະພາບຂອງສະມາຊິກພັກ, ພະນັກງານ, ເພື່ອແນໃສ່ຊຸກຍູ້ສົ່ງເສີມສະມາຊິກພັກ, ພະນັກງານທີ່ມີຜົນງານດີເດັ່ນ, ເຂັ້ມງວດໃນການປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມເປັນເອກະພາບໃນໝູ່ຄະນະ, ມີການແບ່ງວຽກງານ, ແບ່ງຄວາມຮັບຜິດຊອບໃຫ້ບຸກຄົນຮັບຜິດຊອບໃຫ້ຈະແຈ້ງຂາດຕົວ, ນຳພາປະຕິບັດວຽກງານໃນແຕ່ລະໄລຍະ ຕ້ອງມີແຜນການ, ແຜນວຽກລະອຽດ, ມີການຕິດຕາມ, ກວດກາ, ປະເມີນຜົນ, ສະຫຼຸບຖອດຖອນບົດຮຽນ, ປັບປຸງກໍ່ສ້າງໜ່ວຍພັກ, ສະມາຊິກພັກ, ພະນັກງານທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາໃຫ້ຖືກຕ້ອງຕາມຫ້າເນື້ອໃນຂອງການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ບຳລຸງຍົກລະດັບດ້ານທິດສະດີການເມືອງ ແລະ ວິຊາສະເພາະໃຫ້ແກ່ພະນັກງານນຳພາຄຸ້ມຄອງ, ພະນັກງານວິຊາການ ເພື່ອສ້າງພະນັກງານສືບທອດປ່ຽນແທນໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່, ເປັນເຈົ້າການບຸກທະລຸຢ່າງຕັ້ງໜ້າໃນວຽກງານຂອງຫ້ອງການໃຫ້ລວມສູນເປັນທັນສະໄໝ, ຊຸກຍູ້ບັນດາສາມອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ ແລະ ກຳມະບານ ປະຕິບັດວຽກງານວິຊາສະເພາະຕາມພາລະບົດບາດຂອງແຕ່ລະອົງການໃຫ້ເປັນປົກກະຕິຕໍ່ເນື່ອງ. ໃນກອງປະຊຸມຍັງໄດ້ຮຽກຮ້ອງມາຍັງສະມາຊິກພັກ, ພະນັກງານລັດຖະກອນ ຕ້ອງເຊີດຊູສະຕິປັນຍາ ແລະ ຄວາມຮັບຜິດຊອບທາງດ້ານການເມືອງໃຫ້ສູງຂຶ້ນ, ເຮັດໃຫ້ວຽກງານວິຊາສະເພາະຂອງຫ້ອງການມີການຫັນປ່ຽນໃໝ່ທີ່ຕັ້ງໜ້າດີຂຶ້ນກວ່າເກົ່າ, ເຮັດໃຫ້ຄະນະໜ່ວຍພັກ, ສະມາຊິກພັກມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ.